ກວດເນາະ ຫຼັງຈາກທີ່ເພິ່ນຖາມຂໍ້ມູນເບື້ອງຕົ້ນ. Có bé này chưa tới rồi hả? Đưa đây báo thức đến kẽm tật nhé. Kẽm xanh tắc kẽm nhé. Kẽm trời. Báo thức buổi chiều thì đánh hai hồi thôi. Không, có hồi. Hai vào. ປະມານນີ້ເດີພີ່ນ້ອງ ບໍ່ຕູນຊິຖ່າຍດົນກະບໍ່ກ້າຖ່າຍດົນປານໃດ ເພາະວ່າທາງແພດໝໍຢູ່ນີ້ເພິ່ນກະ ທີ່ຈິງເພິ່ນກະເຫັນຢູ່ ບໍ່ຕູນຈັບກ້ອງ ເພິ່ນບໍ່ໄດ້ວ່າຫຍັງ ແຕ່ວ່າກະເກງໃຈ. ໜ້າທ້ອງ ກໍຄືຢູ່ໃນທ້ອງນີ້ ທີ່ເພິ່ນຮູ້ສຶກເຈັບຕົວນີ້ ເພິ່ນຮູ້ສຶກເຈັບແບບເຈັບ ຕົວເພິ່ນຮ້ອງເຈັບປັດຈຸບັນນີ້ນະ ຕົວນີ້ ເປັນສີດຳເລີຍ. ແມ່ນ ມີກ້ອນດຳເລີຍ ມັນມີກ້ອນດຳ. ທາງແພດໝໍວ່າມັນເປັນ ມີ ເອີ້ນວ່າຫຍັງ? ຖົງນ້ຳໃນ ຖົງນ້ຳໃນຮວງໄຂ່. ພີ່ນ້ອງເອີຍ ຕອນນີ້ກໍເດີນທາງມາຮອດໂຮງໝໍແລ້ວ ພີ່ນ້ອງເອີຍ. ນີ້ ໂຮງໝໍທີ່ບ່າວເຈັບເຄີຍພານ້ອງຜູ້ໜຶ່ງມາອີໂກຢູ່ນີ້ ພີ່ນ້ອງ. ແລ້ວກໍຄັ້ງໜຶ່ງທີມງານເຮົາເຄີຍມາກັບບ່າວຕຽງ ມາກໍນີ້ແຫຼະ ພາປ້າບ້ວນມາ ແຕ່ວ່າຕອນດຶກຕອນນັ້ນ ທາງໂຮງໝໍເພິ່ນບໍ່ໄດ້ເປີດ ປິດຢູ່ ກໍເລີຍໄດ້ກັບຄືນເມືອໂຮງໝໍທ່າແຕງບາດນີ້ນີ້ ພີ່ນ້ອງເອີຍ. ມີການລັອກການຫຍັງກັນເດ້ ພີ່ນ້ອງເອີຍ. ພີ່ນ້ອງເອີຍ ເຂົ້າມາເລີຍ ເຂົ້າມາເລີຍ. ເອົາ ບາດນີ້ລົງມາ ລົງມາ. ມານີ້ບໍ່? ໂດຍ ເບິ່ງຈັບກ່ອນ. ເອົາ ມາ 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 ມານີ້ ປ້າບວນ ຢືນນີ້ ບໍ່ເຈັບ ເບິ່ງມານີ້. ໂອເຄ ພີ່ນ້ອງເອີຍ ກະຕອນນີ້ທາງທີມງານເຮົາກະໄດ້ເດີນທາງມາຮອດໂຮງໝໍຫວຽດນາມ ຫຼືວ່າໂຮງໝໍຫວຽດເນາະ. ໂດຍ ໂຮງໝໍຫວຽດຢູ່ນີ້ ກໍຄືຈຸດປະສົງທີ່ມາມື້ນີ້ກໍຄືຊິຢາກຮູ້ຕາມທີ່ນ້ອງບອງເພິ່ນໄດ້ເວົ້າສູ່ບ່າວຕູນຟັງ ວ່າທາງຈຸດປະສົງຂອງແມ່ເຖົ້າ ກໍຄືເພິ່ນຢາກຮູ້ວ່າປ້າບວນນີ້ເປັນອີ່ຫຍັງແທ້ຢູ່ໃນຄໍຫັ້ນນະ ເພາະວ່າເຈັບຄໍ ເຈັບຄໍບໍ່ຕອນນີ້? ເຈັບ ກໍເລີຍເຮັດແນວໃດບໍ່ໄດ້ ຈຳເປັນຕ້ອງໄດ້ມາອີໂກ ບໍ່ຮູ້ວ່າເພິ່ນຈະອີໂກຫຼືບໍ່ມື້ນີ້ ແຕ່ວ່າຊິອີໂກໃຫ້ເບິ່ງພີ່ນ້ອງເນາະ. ແລ້ວກະບາງເທື່ອວ່າທາງແພດທາງໝໍເພິ່ນໄດ້ແນະນຳ ສົມມຸດເພິ່ນຮູ້ແລ້ວອາການເປັນແນວນີ້ ແລ້ວເພິ່ນແນະນຳແນວໃດ ແລ້ວກະຊິເບິ່ງວ່າເພິ່ນວາງຢູກຢາແນວໃດພີ່ນ້ອງເນາະ. ໄປ ກະມີແຕ່ວ່າຢູ່ໃນນີ້ອາດຈະບໍ່ສາມາດຖ່າຍໄດ້ພີ່ນ້ອງ ກະຊິຖ່າຍຄ່າວໆ ຈະເລັກຈະນ້ອຍຢູ່ນີ້ ແລ້ວກະມາເບິ່ງວ່າທາງ ຫຼັງຈາກອີໂກແລ້ວເປັນແນວໃດພີ່ນ້ອງ. ໄປ ຢູ່ຫ້ອງໃດລະບັດນີ້ ອີກອກອີໂກ ກະຊິຖ່າຍບໍ່ໄດ້ເນາະ. ນີ້ແຫຼະພີ່ນ້ອງເອີຍ ຫ້ອງອີໂກ ຫຼືວ່າເພິ່ນບໍ່ຢູ່ບໍ່ເນາະ ຈັກຊິເບິ່ງແນວໃດ. ບໍ່ແມ່ນຫ້ອງນີ້ບໍ່? ໂອເຄ ໂອເຄ ພີ່ນ້ອງເອີຍ ກະຊິໄປພຸ້ນກ່ອນ ດຽວຈັກໜ້ອຍຈຶ່ງມາ. ມາ ເພິ່ນພັກທ່ຽງພີ່ນ້ອງ ຈັກໂມງນີ້? 11 ໂອ້ 11 ໂມງ 11 ໂມງເຄິ່ງ. ທາງພະນັກງານເພິ່ນວ່າຕອນແລງ ເພິ່ນວ່າຕອນແລງນັ້ນ ໜ້າຈະປະມານ 1 ໂມງ ຊິເຮັດຈັ່ງໃດບາດນີ້? ກິນເຂົ້າກິນນ້ຳແລ້ວບໍ່? ຍັງ ບໍ່ໄດ້ກິນເຂົ້າເຊົ້າ ບໍ່ໄດ້ທັນໄດ້ກິນ. ມັນຈະວ່າອອກໄປຫາກິນເຂົ້າແມ່ນບໍ່? ເອົາແຕ່ວ່າ ເຄາະກ່ອນ. ໂອເຄ ພີ່ນ້ອງເອີຍ ກະມີແຕ່ວ່າ ເພາະວ່າທາງເພິ່ນກະພັກທ່ຽງ ມີແຕ່ຊິລໍຖ້າກ່ອນ. ໂດຍ. ຊິລໍຖ້າພຸ້ນແຫຼະ ເພິ່ນເຂົ້າວຽກກະປະມານ 1 ໂມງ. ໄປພີ່ນ້ອງ ເຈີກັນ 1 ໂມງຈັກໜ່ອຍພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ຕອນນີ້ກະພະນັກງານມາຕີກະແລັງແລ້ວພີ່ນ້ອງ ຊິແມ່ນຖືກໂມງເຂົ້າການແລ້ວພີ່ນ້ອງ. ທາງທີມງານເຮົາກະນັ່ງຄືວ່າຄາວໜຶ່ງຢູ່ພີ່ນ້ອງເອີຍ ກະບໍ່ໄດ້ດົນ ນັ່ງແປັບດຽວ ນັ່ງຫຼິ້ນນັ່ງແຊວຢູ່ນີ້. ມັນດັງພໍແຕ່ເດີນະ ດັງແລ້ວນະ ພໍລະ ປິດກ່ອນ. ສະໄໝຮຽນແຕ່ກີ້ແນວນີ້ແຫຼະ ສະໄໝຮຽນແຕ່ກີ້ພີ່ນ້ອງ ຮຽນ ປຸກຄົນນອນນີ້ແຫຼະ ມັນມີກະເລັງກະລອກກະເລັງພີ່ນ້ອງເນາະ. ປິດໃຫ້ມັນດັງແຮງ. ຫຼັງກະຊິຢູ່ນີ້ ນີ້ຝົນຊິຕົກແລ້ວພີ່ນ້ອງເອີຍ ມືດຄຶ້ມ. ປະເທດທາງເມື່ອກີ້ນີ້ກະເພິ່ນຕີກະແລັງ ພະນັກງານຈະແມ່ນຈະກຳລັງແຕ່ງໂຕ ປານນີ້ພີ່ນ້ອງເນາະ. ຊິໄປໃສນີ້? ຊິໄປເບິ່ງສວນກ່ອນ ແລ້ວກະເບິ່ງເຮືອນແດ່. ຊິໄປເບິ່ງສວນເບົາຕຽງບໍ່? ໂດຍ. ໄປເບິ່ງສວນເບົາຕຽງ ແລ້ວກະໄປເບິ່ງເຮືອນເບົາເມກ. ໂດຍ ແມ່ນ. ໂອເຄ ຊັ້ນກະມີແຕ່ບ່າວຕູນຊິສະລໍຖ້າຢູ່ນີ້. ໂດຍ ພໍດີແບ່ງກັນ ພໍດີແບ່ງກັນເລີຍ ມັນຈຶ່ງບໍ່ຊ້າ. ໂດຍ ແຮງຝົນຊິຕົກນີ້ ໄປຊັ້ນ. ໂດຍ ຈັ່ງໃດມັນຝົນຊິຕົກ. ໂດຍ ໄປ ໄປ ຄ່ອຍໄປຄ່ອຍມາໄດ໋. ເຮົາກະຊິສະລໍຖ້າຢູ່ນີ້ ເພາະວ່າ ມາຮັບ. ໂດຍ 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 ເພາະວ່າເຂົາກະກຳລັງຊິໄປປະຈຳແລ້ວ. ອັນນີ້ກະແມ່ນບໍ່ ເພິ່ນນີ້ ແຕ່ບາງຢາຖ້ານຳກັນບໍ່? ເພິ່ນກະຖ້າເດ້. ເພິ່ນກະຖ້າຄືກັນ ນ້ອງເພິ່ນກະມາຖ້າຄືກັນ ພີ່ນ້ອງເອີຍ. ເອົາ ແຕ່ບ່າວເຈັບກັບບ່າວເມກກະ ເພິ່ນຊິໄປອັບເດດດິນເບົາຕຽງພີ່ນ້ອງ. ແຕ່ວ່າເບິ່ງແຕ່ນີ້ນີ້ ດິນເບົາຕຽງຝົນບໍ່ໄດ້ຕົກເລີຍເນາະ. ແມ່ນ ຄັນມັນຕົກຢູ່ນີ້ແຫຼະ ຝົນບໍ່ຕົກ ບໍ່ຕົກເລີຍ. ກໍເບິ່ງແຕ່ນີ້ບໍ່ໄດ້ຕົກເລີຍຫັ້ນ ແດດເນາະ ແດດ. ໂອເຄ ມາເບິ່ງ ຊິລໍຖ້າເບິ່ງນຳຄລິບເບົາຕຽງເພິ່ນຈັກໜ້ອຍ ບ່າວເມກໄປອັບເດດ ຝົນຕົກຢູ່ບໍ່? ໄປສ່ຳນີ້ກໍພໍດີເລີຍ ທາງນັ້ນກໍໜ້າຈະແມ່ນກິນເຂົ້າແລ້ວສ່ຳນີ້. ໂດຍ. ກິນເຂົ້າກິນນ້ຳແລ້ວສ່ຳນີ້ ຈະພໍດີ ພໍດີງາມເລີຍ. ງາມໄດ້ຊື້ແນວໄປຝາກຢູ່. ກໍຊື້ຂອງກິນຂອງຢາກເນາະ. ໂດຍ. ໄປກ່ອນ ຈະພໍດີເລີຍວ່າ ແຕ່ວ່າບໍ່ມີບໍ່ເຈັບວ່າ ພໍດີເລີຍໄປກິນເຂົ້າຢູ່ພຸ້ນເລີຍ. ໂດຍ. ຊື້ຂອງກິນພຸ້ນ ເຂົ້າເຊົ້າ. ໂອເຄ ເອົາ ເດີນທາງປອດໄພ ດຽວຊິຖ້າຢູ່ນີ້ເດີ. ໂດຍ. ໂດຍ ໂດຍ ໂດຍ. ໂອເຄ ພີ່ນ້ອງ ກະຊິລໍຖ້າພີ່ນ້ອງ ເພາະວ່າທາງແພດໝໍເພິ່ນກໍຍັງບໍ່ທັນໄດ້ອອກມາຊ້ຳ. ທັງສອງນ້ອງພຸ້ນໜ້າຈະແມ່ນມາຖ້າຄືກັນແຫຼະ ເຫັນຕັ້ງແຕ່ເຮົາມາແລ້ວ. ມາຖ້າກັນບໍ່? ເປັນຫຍັງຫັ້ນ? ຮະ? ເຈັບຫຼັງບໍ່? ອໍ ເອົາ ນີ້ ເຮົາກໍມາຖ້າຢູ່ນີ້. ເປັນຈັ່ງໃດ ເມື່ອຍບໍ່? ເມື່ອຍ. ເຮົາ ໄປໃສ? ເພິ່ນໄປພຸ້ນແຫຼະ ໄປເຮືອນບ່າວເມກ. ພໍດີບ່າວເຈັບ ບ່າວຕູນ ນັ່ງຖ້າຢູ່ຫັ້ນ. ນ້ອງບອງກັບນ້ອງບວນ ຫຼືວ່າປ້າບວນ ຖ້າຢູ່ໃນລົດພີ່ນ້ອງເອີຍ ໜ້າຈະແມ່ນຫຼັບແລ້ວຢູ່ຫັ້ນ. ກໍໃຊ້ເວລາໃນການນັ່ງກໍປະມານຢູ່ໝ່ອງ 30 ນາທີ 40 ນີ້ແຫຼະພີ່ນ້ອງ. ຝົນຊິມາ ໄປ ຍັງລໍຖ້າຄືເກົ່າພີ່ນ້ອງເອີຍ ລໍຖ້າທາງແພດໝໍເພິ່ນມາ ດຽວເພິ່ນມາແລ້ວກະຊິອັບເດດໃຫ້ເບິ່ງພີ່ນ້ອງ. ແຕ່ວ່າບໍ່ແນ່ໃຈວ່າ ພິ່ນໃຫ້ຖ່າຍຢູ່ໃນບໍ່? ໜ້າຈະບໍ່ໄດ້ຫັ້ນລະ ແຫ່ງຂອງເອກະຊົນນັ້ນນີ້. ຄັນໄດ້ກໍຊິຖ່າຍ ຄັນບໍ່ໄດ້ກໍຊິຖ່າຍຄ່າວໆ ພີ່ນ້ອງ. ໄປ ລໍຖ້າທາງແພດໝໍເພິ່ນມາກ່ອນເດີພີ່ນ້ອງເດີ. ພຸ້ນພີ່ນ້ອງ ແພດໝໍເພິ່ນມາແລ້ວພີ່ນ້ອງເອີຍ. ບ່າວຕູນກໍແອບຖ່າຍຈັກຄາວ ແບບໃຫ້ຮູ້ວ່າແພດໝໍເພິ່ນມາແລ້ວພີ່ນ້ອງເນາະ. ດຽວຈັກໜ່ອຍຊິເຂົ້າໄປຫາເພິ່ນພີ່ນ້ອງ. ນີ້ເພິ່ນຍ່າງມາແລ້ວ. ເຈົ້າ ພ້ອມແລ້ວບໍ່ນ້ອງບວນ? ປ້າບວນ ປ້າບວນເອີຍ ພ້ອມແລ້ວບໍ່? ນີ້ຫ້ອງອີໂກ ພຸ້ນ ເພິ່ນເຂົ້າໄປຫ້ອງອີໂກແລ້ວ. ປູ້ຍ ໄປ ໄປເຮົາ ໄປນັ່ງຢູ່ພຸ້ນເລີຍ. ຕາມຄິວຕິ. ແມ່ນບໍ່ ຕາມຄິວ. ເພິ່ນຊິໃຫ້ ດຽວຊິລອງຖາມເພິ່ນ ເພິ່ນໃຫ້ຖ່າຍບໍ່? ນີ້ເພິ່ນມາໄຂປະຕູຢູ່ເບື້ອງນີ້ພີ່ນ້ອງເນາະ. ນີ້ ເພາະວ່າເພິ່ນເປີດວຽກແລ້ວເດ້. ພະນັກງານຄ່ອນຂ້າງວ່າບໍ່ຫຼາຍພີ່ນ້ອງນະ ຕາມເບິ່ງນີ້ເດ້. ແພດເປັນເອກະຊົນ ເປັນແພດລາວຫວຽດພີ່ນ້ອງ. ເປັນຫ້ອງຍາວເລີຍໄປພຸ້ນພີ່ນ້ອງເອີຍ ເປັນຫ້ອງຍາວ. ແຕ່ວ່າເພິ່ນຈະຂັ້ນຢູ່ໃນ ແຕ່ວ່າມັນຈະມີປະຕູເຂົ້າອອກຢູ່ໃນອີກ ປະຕູເຂົ້າຫ້ອງນີ້ຫ້ອງນັ້ນຫັ້ນນະ ປະຕູເຂົ້າຫ້ອງນີ້ອອກຫ້ອງນັ້ນ. ພຸ້ນ ກໍເຫັນຢູ່ ຄົນຢູ່ນີ້ກໍຫຼາຍຢູ່ ຄົນມາໃຊ້ບໍລິການ ຄົນເຈັບຄົນເປັນ. ກໍຊິເບິ່ງເຮົານີ້ ແບບວ່າເພິ່ນຊິສົ່ງນ້ຳ ຄັນສົ່ງນ້ຳກໍຈະໄດ້ນອນຢູ່ນີ້ແຫຼະເຮົາ. ຍິນບໍ່ນ້ອງບອງ? ຄັນເພິ່ນສົ່ງນ້ຳນີ້ນອນຢູ່ນີ້ແຫຼະເຮົາ ນອນເຝົ້າ ນອນເຝົ້າປ້າບວນເພິ່ນ. ສະຖານທີ່ຕັ້ງແມ່ນຢູ່ບ້ານກົງຕູນພີ່ນ້ອງເອີຍ. ແຕ່ກີ້ນີ້ ໂອ້ ດັງເດ້ໂຮງໝໍນີ້ ຜູ້ໃດກໍມາເດ້ໂຮງໝໍນີ້ ຜູ້ໃດເຈັບໄຂ້ກໍ ຜູ້ໃດເຈັບໄຂ້ໄດ້ປ່ວຍກໍແບບມາໂຮງໝໍນີ້. ດຽວລໍຖ້າກ່ອນພີ່ນ້ອງ ລໍຖ້າທາງເພິ່ນເອີ້ນກ່ອນ ໜ້າຈະແມ່ນເພິ່ນເອີ້ນນັ້ນແຫຼະ ບ່າວຕູນກໍຊິຢູ່ນີ້ແຫຼະ. ດຽວລໍຖ້າເພິ່ນເອີ້ນກ່ອນ ແລ້ວຈຶ່ງຊິເຂົ້າໄປ. ໂອ້ ຝົນມາແລ້ວພີ່ນ້ອງເອີຍ. ຈະບໍ່ໄດ້ຍິນສຽງປານໃດເດີພີ່ນ້ອງເດີ ເພາະວ່າຝົນຕົກ. ຢູ່ນີ້ຕົກພີ່ນ້ອງ ໄປຫຼຽວເບິ່ງໄປທາງດິນບ່າວຕຽງ ບໍ່ຕົກພຸ້ນ. ງຶດຄັກພີ່ນ້ອງເອີຍ. ພຸ້ນ ທາງພຸ້ນລະດິນບ່າວຕຽງ ທາງນີ້ ວ່າຂຶ້ນໄປແຕ່ນີ້ກໍປະມານອີກໂລປາຍ ຫຼືວ່າ 2 ກິໂລ. ບໍ່ຕົກ ມືດເດີ. ນີ້ທາງນັ້ນມືດ ເມືອທາງນີ້ໄປພຸ້ນແມ່ນບ້ານບ່າວຕູນເລີຍ ໄປທາງນັ້ນໄປພຸ້ນ ເມືອບ້ານບ່າວຕູນ. ນີ້ຄົນເຈັບພີ່ນ້ອງ ເຈັບທີ່ແບບຍ່າງບໍ່ໄດ້ ຂີ່ສະລິງ ແພດທາງໝໍເພິ່ນ ນີ້ ຂີ່ສະລິງເອົາ ຊິແມ່ນເຂົ້າໄປ ອັນນີ້ ຫ້ອງນອນຄົນເຈັບທີໜຶ່ງ ອັນນີ້ຫ້ອງກວດພະຍາດ ອັນນີ້ກໍຫ້ອງກວດພະຍາດ ຫ້ອງເຂດຮັບຢາວ່າຊັ້ນ ຫ້ອງອີໂກ ຫ້ອງອີໂກສອງຫ້ອງເນາະ. ເອົາ ຕອນນີ້ກະທາງນ້ອງຜູ້ນັ້ນເພິ່ນເຂົ້າໄປກ່ອນພີ່ນ້ອງ ຕາມຄິວ. ດຽວນ້ອງຜູ້ນັ້ນແລ້ວ ແລ້ວກະໃຫ້ປ້າບວນອີກເຂົ້າໄປພີ່ນ້ອງເອີຍ ຫຼືວ່າຫ້ອງນີ້ບໍ່ ປ້າບວນ ກະຖ້າເບິ່ງນຳກັນພີ່ນ້ອງ. ຊິວ່າບໍ່ຫຼາຍກໍຫຼາຍຢູ່ພະນັກງານນີ້ພີ່ນ້ອງ. ນີ້ເພິ່ນກຳລັງອອກມາແລ້ວຫັ້ນ ຫັ້ນ ອອກມາແລ້ວ. ໂອເຄພີ່ນ້ອງເນາະ ກໍໃຫ້ປ້າບວນເພິ່ນໄປກວດ. ຕອນນີ້ທາງແພດໝໍກຳລັງສອບຖາມປ້າບວນວ່າເຈັບຢູ່ໃສ ເຈັບຈັ່ງໃດ. ເພິ່ນຖາມອາການແບບທົ່ວໄປຫັ້ນແຫຼະພີ່ນ້ອງ ຕັ້ງແຕ່ເລີ່ມຕົ້ນນັ້ນແຫຼະ ເລີ່ມເຈັບຫຍັງແດ່. ແລ້ວຄືຕອນນີ້ເພິ່ນກະເລີ່ມກວດ ດຽວຫຼັງຈາກກວດແລ້ວກະຊິໃຫ້ອີໂກ້ ເພິ່ນຖາມຢູ່ ເຫັນບໍ່ ປ້າບວນເພິ່ນບໍ່ຮູ້ເວົ້າ ບໍ່ຄ່ອຍໄດ້ຮູ້ເວົ້າພາສາລາວ ກໍເລີຍໃຫ້ນ້ອງບອງເປັນຄົນໄປຢືນແປ ໄປຢືນຟັງພີ່ນ້ອງ ບ່າວຕູນບໍ່ເຂົ້າໃຈພາສານ້ອງບອງ ໃຫ້ນ້ອງບອງໄປຢືນແປ ແຕ່ກະນີ້ແຫຼະ ກະຢືນຢູ່ນີ້ແຫຼະ. ໂອເຄ ພີ່ນ້ອງເອີຍ ບ່າວຕູນກະຊິໄປຫາທາງນ້ອງບອງນ້ອງບວນ ແຕ່ວ່າຊິຕັ້ງກ້ອງໄວ້ຢູ່ນີ້ ເພື່ອວ່າມີຫຍັງທີ່ຈະແປ ຫຼືວ່າຈະໃຫ້ຂໍ້ມູນທາງແພດໝໍໄດ້. ຈັ່ງໃດ? ອາຍຸຈັກປີແລ້ວ? 25. 25 25 ປີ. 25 ໄງນະ. ໂດຍ ຊື່ຫຍັງ? ຊື່ຫຍັງ? ຊື່ບວນ. ບວນ. ບວນ. ນາງບວນ. ອາຍຸຈັກປີ? 25. ອາຍຸ ມາແຕ່ໃສ? ແຕ່ໜອງກັນ. ບ້ານໜອງກັນ ທ່າແຕງ. ປະຈຳເດືອນທຸກປີບໍ່? ປະຈຳເດືອນມາປົກກະຕິບໍ່? ຮະ? ປະຈຳເດືອນມາປົກກະຕິ. ປົກກະຕິ.ຕອນນີ້ທາງແພດໝໍເພິ່ນກຳລັງກວດເນາະ ຫຼັງຈາກທີ່ເພິ່ນຖາມຂໍ້ມູນເບື້ອງຕົ້ນ. Con bé này chưa tới rồi hả? Trưa nay báo thức đánh kẽm tật nghe. Kẽm xanh tắc kẽm nghe. Này, trời. Báo thức buổi chiều thì đánh hai hồi thôi. Không, có hồi. Ai bảo? Anh bảo. Một hồi thôi. Hồi cái gì? Lên chắc vì tiền hủa đi. Thì điều này quản lý bộ đội. Không đánh kẽm. Không biết học. Không đánh kẽm. Không phải báo thức buổi chiều. Đó là sáng. Chắc tiền hủa rồi. ໂດຍ ມາເບີ 3 ໄດ້ເງິນ ເອໂກ ກັບຫົວໃຈ ກຸດຊາ ມາເບີ 3. ໄປຫ້ອງເບີ 3 ເນາະ. ໂດຍ. ໄປຫ້ອງເບີ 3. ອັນນີ້ກໍຄືຫ້ອງອີໂກພີ່ນ້ອງ ກໍຫຼັງຈາກກວດແລ້ວມາຫ້ອງອີໂກຕໍ່ພີ່ນ້ອງເນາະ. ນີ້ກໍເອົາມາຈ່າຍຄ່າຢາແລ້ວ ເບິ່ງ ດູອ່ານໃນພາສາຫວຽດເດີ. ຫົວໃຈບໍ່ສະອາດ. ເພິ່ນວ່າ ຄືວ່າເອື້ອຍເພິ່ນວ່າເຈັບໜ້າເອິກ. ໃຫ້ອີໂກເບິ່ງ. ໃຫ້ອີໂກ ເວົ້າຫຍັງ? ຢຸດກ່ອນ. ຕອນນີ້ກໍນ້ອງບວນເພິ່ນເຂົ້າໄປແລ້ວພີ່ນ້ອງເອີຍ. ນ້ອງບວນເພິ່ນເຂົ້າໄປແລ້ວ. ດຽວເຮົາກໍນັ່ງຖ້າຢູ່ນີ້ ຖ້າມີຫຍັງທາງແພດໝໍເພິ່ນຈະເອີ້ນເຮົາເຂົ້າໄປ. ບໍ່ຢາກເຫັນປານໃດພີ່ນ້ອງເອີຍ. ຫຼືວ່າເຮົາເຂົ້າໄປບໍ່? ເຂົາບໍ່ໃຫ້. ແຕ່ວ່າເຂົາບໍ່ໃຫ້ເຂົ້າໄດ້ພີ່ນ້ອງ. ຫ້ອງອີໂກສຳລັບມີແຕ່ວ່າຄົນທີ່ອີໂກກັບຜູ້ເຈັບ. ແຕ່ວ່າງ່າຍໆຄືທ່ານໝໍກັບຜູ້ປ່ວຍ. ຝົນຕົກພີ່ນ້ອງ. ຝົນຕົກ ພຸ້ນພີ່ນ້ອງເອີຍ ເພິ່ນກຳລັງໂກເບິ່ງ. ລະບົບເພິ່ນທັນສະໄໝ ປະມານນີ້ເດີພີ່ນ້ອງ. ບ່າວຕູນຊິຖ່າຍດົນກະບໍ່ກ້າຖ່າຍດົນປານໃດ ເພາະວ່າທາງແພດໝໍຢູ່ນີ້ເພິ່ນກະ ທີ່ຈິງເພິ່ນກໍເຫັນຢູ່ ບ່າວຕູນຈັບກ້ອງ ເພິ່ນບໍ່ໄດ້ວ່າຫຍັງ ແຕ່ວ່າກໍເກງໃຈ ຖ່າຍຫຼາຍ ວ່າແຕ່ວ່າບໍ່ຖ່າຍເກີນ. ຄືເຮົາຖ່າຍຈັ່ງຊີ້ນີ້ໄດ້ພີ່ນ້ອງ ຈັ່ງຊີ້ໄດ້ ບໍ່ເປັນຫຍັງ ແຕ່ວ່າເຮົາເຂົ້າໄປຖ່າຍຢູ່ໃນເລີຍ ບ່ອນເພິ່ນເຮັດວຽກເຮັດງານ ເພິ່ນກໍບໍ່ຄ່ອຍຢາກອະນຸຍາດໃຫ້ເຂົ້າປານໃດ. ພຸ້ນໆ ພີ່ນ້ອງ ດຽວບ່າວຕູນຊິຊູມໃຫ້ເບິ່ງ. ນີ້ໆ ເຂົາບັນທຶກໄດ້ພະຍາດໄປຫັ້ນ. ແມ່ນບໍ່ພະຍາດນະ? ເຂົາບັນທຶກຫັ້ນນະ. ບໍ່ແມ່ນ. ແມ່ນ. ເຂົາໂກເບິ່ງພີ່ນ້ອງ. ໂອ້ ເວລາແບບບ່ອນໃດມີຈຸດພະຍາດ. ແມ່ນ. ເຮັດຫຍັງ? ຖ່າຍຮູບ. ແມ່ນ. ເບິ່ງພະຍາດ. ຮູບຫຍັງ? ພະຍາດ ຢູ່ນີ້ບໍ່ໃຫ້ຖ່າຍຮູບເຈົ້າ. ບໍ່ໃຫ້ເນາະ. ໂດຍໆ ໂອເຄພີ່ນ້ອງເອີຍ ກໍພໍດີທາງແພດເພິ່ນມາເວົ້າເມື່ອກີ້ວ່າເພິ່ນບໍ່ໃຫ້ຖ່າຍ ແມ່ນລະເພິ່ນບໍ່ໃຫ້ຖ່າຍ ແຕ່ວ່າກໍບ່າວຕູນກໍເຮັດສຸດຄວາມສາມາດ ເພື່ອວ່າໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນນັ້ນນະ ພະຍາດນ້ອງບວນເປັນແນວໃດ ຫຼືວ່າປ້າບວນເປັນແນວໃດ ກໍປະມານນີ້ພີ່ນ້ອງ ຄ່າວໆ ດຽວຈັກໜ້ອຍເພິ່ນເອໂກແລ້ວ ແລ້ວກໍຊິຖາມແພດໝໍເພິ່ນ ແລ້ວກໍບ່າວຕູນຊິອະທິບາຍຕື່ມອີກຄັ້ງໜຶ່ງ. ໄປພີ່ນ້ອງເອີຍ ພີ່ນ້ອງ ບ່າວເຈັບມາແລ້ວພີ່ນ້ອງເອີຍ ເຮົາກໍລໍຖ້າທາງບ່າວເຈັບເພິ່ນ. ປາດໂທ້ ພໍດີບ່າວເຈັບມາ ເຮົາອອກມາຖ່າຍຢູ່ນີ້ປຸບ ບ່າວເຈັບມາຮອດເລີຍ. ນີ້ກຳລັງຖ້າແລ້ວນີ້. ໂອ້ ຝົນຕົກ ຄືຊິຕົກຢູ່ດິນ ແຖວດິນບ່າວຕຽງນະ. ຈ້າ ນະ. ດຽວຊື້ແນວກິນເດີ. ສະບາຍດີເນາະ. ເຈົ້າ ຕົກບໍ່ທາງພຸ້ນ? ໄປຫາກະຕົກຕອນໄປເຮືອນ ຕອນໄປເຮືອນບ່າວເມກ. ໂດຍ. ບັດຕອນໄປດິນບ່າວຕຽງບໍ່ຕົກ? ບໍ່ຕົກ ແຕ່ກໍຄືຊິຕົກຮອດຢູ່ ຈັກເປັນຫຍັງເນາະ. ໂດຍ ກັບມາ ຝົນຕົກ ເຮືອນໃໝ່. ເນາະ ເປັນແນວໃດ? ຮະ? ດຽວ ແລ້ວໆ ດຽວຊິສະຫຼຸບໃຫ້ພໍ່ແມ່ພີ່ນ້ອງ ແລ້ວກະບ່າວເຈັບບ່າວເມກຮັບຮູ້ນຳກັນ. ຊິຕັ້ງກ້ອງກ່ອນ ຢືນນຳກັນຢູ່ຫັ້ນເລີຍກໍໄດ້ ຊິຕັ້ງກ້ອງ ໄດ້ຢູ່ ໄດ້ຢູ່ ໄດ້ຢູ່. ເອົາ ລຸກມາ ລຸກມາ ໃຫ້ນ້ອງບຸນເພິ່ນນັ່ງຢູ່ຫັ້ນແຫຼະ ເພິ່ນເມື່ອຍ. ນີ້ຄືຜົນກວດ ຫຼືວ່າອີໂກ ຄ່າວໆ ແມ່ນຢູ່ນີ້ແຫຼະ ຄ່າວໆ. ມີໃບໜຶ່ງ ນີ້ໆ ໂອ້ ນີ້ໆ ຕົວສີດຳນີ້ ເດເບິ່ງ ເດໃສ່ກ້ອງນະ ນີ້ໆ ຕົວນີ້ນີ້ ແມ່ນ ຕົວນີ້ ອັນນີ້ກໍຄືຜົນອີໂກໜ້າທ້ອງ ກໍຄືຢູ່ໃນທ້ອງນີ້ ທີ່ເພິ່ນຮູ້ສຶກເຈັບຕົວນີ້ ເພິ່ນຮູ້ສຶກເຈັບແບບເຈັບ ຕົວເພິ່ນຮ້ອງເຈັບປັດຈຸບັນນີ້ນະ ຕົວນີ້ ເປັນສີດຳເລີຍ ແມ່ນ ມີກ້ອນດຳເລີຍ ມັນມີກ້ອນດຳ ທາງແພດໝໍວ່າມັນເປັນ ມີ ເອີ້ນວ່າຫຍັງ? ຖົງນ້ຳໃນ ຖົງນ້ຳໃນຮວງໄຂ່. ອໍ ໃນມົດລູກ ແມ່ນ ໃນມົດລູກ. ແລ້ວມີວິທີຮັກສາບໍ່ ຫຼືວ່າຈັ່ງໃດ? ກະເພິ່ນວາງຢາແລ້ວຮຽບຮ້ອຍແລ້ວ ກິນຢາເນາະ ແມ່ນ ເພິ່ນວາງຢາໃຫ້ ແລ້ວກະຂໍ້ນີ້ບ່າວຕູນບໍ່ໄດ້ຖ່າຍ ເພາະວ່າທາງໂຮງໝໍເພິ່ນບໍ່ໄດ້ຖ່າຍ ແພດໝໍເພິ່ນບໍ່ໄດ້ຖ່າຍ ຖ່າຍແຕ່ເປັນສ່ວນໜຶ່ງຊື່ໆ ແຕ່ເພິ່ນມາແລ້ວເພິ່ນວ່າບໍ່ໃຫ້ຖ່າຍເດີ ກໍເລີຍວ່າຢຸດ ບໍ່ໄດ້ຖ່າຍເລີຍ ແລ້ວກະຂໍ້ທີ່ເພິ່ນກືນບໍ່ໄດ້ ມັນຈະມີກ້ອນດຳຄືກັນຢູ່ນີ້ ຕາມທີ່ ເປັນອັກເສບ ແມ່ນ ຕາມທີ່ທ່ານໝໍເພິ່ນເອົາເຫຼັກ ແຍ່ໃສ່ອັນນັ້ນ ຕົວມີກ້ອງຢູ່ປ້າຍ ແມ່ນ ແຍ່ໃສ່ ມັນຈະມີກ້ອງ ເອີຍ ມີກ້ອນດຳຢູ່ໃນ ກ້ອນດຳຫັ້ນນະ ກໍຄືເຮົາຖືກະໄມ້ອີ່ຫຍັງສຽບແລ້ວມັນແຫ້ງຫັ້ນນະ ແບບນັ້ນຫັ້ນນະ ແລ້ວກໍຈະມີ ເລືອດກ້າມບໍ່? ແມ່ນ ເປັນກ້ອນ ແລ້ວກໍຈະມີຄ້າຍໆຄືມັນເປັນໜອງຢູ່ໃນ ອັກເສບ ມັນເປັນໜອງຢູ່ໃນຫັ້ນ ຕາມທີ່ສ່ອງເບິ່ງ ແຕ່ບໍ່ໄດ້ຖ່າຍ ຄັນໄດ້ຖ່າຍນະຊັດເຈນແລ້ວໄດ້ເຫັນ ແຕ່ວ່າເຫັນເລີຍ ເຫັນ ເພາະວ່າກ້ອງເຂົ້າໃນເດ້ ເຈົ້າກໍເຫັນເລີຍ ເຫັນ ອັນນະ ແລ້ວເຮັດແນວໃດໝໍເພິ່ນ ກໍເພິ່ນກໍວາງຢາ ມີວິທີຮັກສາຫຍັງບໍ່? ວິທີທີ່ຈະຮັກສາຢູ່ບ້ານ ສຳລັບໂຕຄໍນີ້ ເພິ່ນວ່າພະຍາຍາມແບບໃສ່ນ້ຳ ເອົາເກືອໃສ່ນ້ຳ ແລ້ວກໍບ້ວນປາກທຸກມື້ນະ ປະມານນັ້ນ ເພື່ອຂ້າເຊື້ອ ປະມານນັ້ນ ຂ້າພະຍາດ ກໍຫຼາຍຢ່າງ ເພິ່ນວາງຢາຢູ່ໃນນີ້ແຫຼະ ຫຼາຍຢ່າງ ເພິ່ນວາງຢາ ຈັກຢາ ຢາສອດໃສ່ຊ່ອງຄອດອີ່ຫຍັງກໍມີ ນ້ຳລ້າງຊ່ອງຄອດກໍມີ ເພິ່ນວາງຫຼາຍ ຄ່ອນຂ້າງວ່າລະອຽດແດ່ ແລ້ວເພິ່ນເຊັກເບິ່ງຫັ້ນນະ ໂອເຄຢູ່ ກໍລະອຽດເດ້ ລະອຽດ ລະອຽດກວ່າທີ່ຜ່ານມາເລີຍ ກວ່າທີ່ເຮົາເຄີຍພາໄປ ແບບເຊັກເບິ່ງຫົວໃຈ ແມ່ນ ແລ້ວກໍທາງແພດເພິ່ນວ່າມີກົດໄຫຼຍ້ອນ ມີກົດໄຫຼຍ້ອນ ໄຫຼຍ້ອນ ແລ້ວກໍແບບຫົວໃຈເຕັ້ນໄວນະ ສາເຫດທີ່ເພິ່ນເຈັບຈຸກນີ້ເນາະ ແມ່ນ ສາເຫດເຈັບຈຸກກໍຄືກົດໄຫຼຍ້ອນ ມົດລູກເນາະ ແມ່ນ ທາງແພດໝໍວ່າຈັ່ງຊັ້ນ ສຳລັບແພດໝໍຢູ່ນີ້ນະ ໂອເຄຕິ ກໍໂອເຄ ເພິ່ນກໍວາງຢາເປັນທີ່ຮຽບຮ້ອຍແລ້ວ ແມ່ນ ປະມານນີ້ເພິ່ນເນາະ ອັນນີ້ກໍໜ້າທ້ອງ ຢູ່ໃນທ້ອງ ກໍຄືຕົງຫົວໄຂ່ ປະມານ 300,000 ເນາະ 400,000 ປາຍເນາະ ເບິດ 500,000 500,000 ເອີ 500,000 ທຳມະດາ ກໍຖືວ່າໂອເຄຢູ່ ໄປຄລີນິກນີ້ລ້ານຂຶ້ນ ໜັກຢູ່ ກໍຊິລອງ ນີ້ກໍຊິລອງໃຫ້ປ້າເພິ່ນກິນ ຖ້າເພິ່ນກິນໄດ້ນະ ໄດ້ເບິດນີ້ແລ້ວຊິເບິ່ງອາການ ຖ້າມັນດີກໍມາອີກ ແຕ່ວ່າຢາເພິ່ນກໍດີເດ້ ແຕ່ກ່ອນ ແມ່ນໆ ໄດ້ຍິນຢູ່ ມາປົວຢູ່ນີ້ ຫຼາຍຄົນ ແມ່ນ ທັງພໍ່ທັງແມ່ ແມ່ນ ໃຜກໍວ່າດີຫັ້ນແຫຼະ ຈັກກ່ອນ ລອງເບິ່ງ ຊິລອງເບິ່ງໃຫ້ປ້າເພິ່ນກິນຈັກທິດໜຶ່ງ ຫຼືວ່າເບິດນີ້ເລີຍຊະ ກິນເບິດນີ້ເລີຍ ແລ້ວອາການເປັນຈັ່ງໃດ ເຊັກອີກເນາະ ຖ້າແມ່ນພະຍາດທີ່ຕາມເພິ່ນກວດ ແລະເພິ່ນວາງໃຫ້ ຖ້າແມ່ນພະຍາດຕ້ອງເຊົາແນ່ນອນ ຄິດວ່ານະ ບໍ່ເຊົາອັນໜຶ່ງກໍເຊົາອັນໜຶ່ງ ນັ້ນນະ ອັນນັ້ນກໍບໍ່ໄດ້ເຊົາເບິດ ແຕ່ວ່າຈະມີຕົວມັນເຊົາ ຖ້າບໍ່ເຊົາ ແຕ່ວ່າຖ້າໃຫ້ແນ່ກໍເພາະວ່າ ແມ່ນ ຄືລອງກິນເນາະ ແມ່ນ ຊິຮູ້ ມັນຮູ້ສຶກໄດ້ດອກ ປະມານນັ້ນເດີພີ່ນ້ອງເອີຍ ກໍທາງນ້ອງບວນ ຫຼືວ່າປ້າບວນເພິ່ນກໍ ທີ່ເພິ່ນຮ້ອງເຈັບໆ ແລ້ວກໍເພິ່ນບໍ່ໄດ້ລຸກມາ ທາງແມ່ເຖົ້າໂທມາບອກວ່າບໍ່ໄດ້ລຸກສາມມື້ ແມ່ນບໍ່? ສອງມື້ ບໍ່ໄດ້ລຸກສອງມື້ ບໍ່ໄດ້ລຸກແຕ່ບ່ອນເລີຍ ແລ້ວກໍບໍ່ໄດ້ກິນເຂົ້າເລີຍ ກໍຍ້ອນວ່າເຈັບຄໍ ກໍປະມານນັ້ນ ແຕ່ເສຍດາຍວ່າໂຕບໍ່ໄດ້ຖ່າຍ ກໍໃຫ້ຈິນຕະນາການເອົາຊະ ມັນມີກ້ອນຢູ່ໃນນີ້ ຢູ່ນີ້ນະ ຢູ່ນີ້ນີ້ ມັນມີກ້ອນດຳໆ ປະມານສ່ຳເລັບນັ້ນແຫຼະ ຕາມທີ່ກ້ອງສ່ອງເຂົ້າຫັ້ນນະ ປະມານສ່ຳເລັບນັ້ນແຫຼະ ແລ້ວກໍໂຕເປັນໜອງປະມານສ່ຳໂປ້ມືນັ້ນແຫຼະ ຄ້າຍໆຄືຕົວວ່າຝົນສົ່ງມາໃຫ້ຂອງເພິ່ນ ເຂົ້າໃຈບໍ່? ແບບນັ້ນຫັ້ນນະ ແບບນັ້ນເລີຍ ຢູ່ໃນນະ ຕອນນັ້ນໃຊ່ໄໝ ຕອນນັ້ນແຫຼະມັນແສບ ອັກເສບ ເປັນ ແມ່ນ ອັກເສບ ຕອນນັ້ນແຫຼະມັນຊິເຈັບ ປະມານນັ້ນ ກືນຫຍັງກໍຍາກ ແມ່ນ ກືນຫຍັງກໍຍາກ ຈະບໍ່ມີອັນອື່ນ ພະຍາດກໍປະມານນັ້ນ ເພິ່ນວ່າ ພີ່ນ້ອງ ໂດຍ ເອົາ ພີ່ນ້ອງເອີຍ ກໍສຳລັບພາລະກິດມື້ນີ້ ພານ້ອງບວນມາໂຮງໝໍ ກໍປະມານນີ້ ສຳລັບອາການຄ່າວໆ ແລ້ວກໍທີ່ບ່າວຕູນເວົ້າຕັ້ງແຕ່ນັ້ນມາຈົນຮອດປັດຈຸບັນນີ້ ກໍຄືເຈັບຄໍແດ່ ເຈັບຕາມທີ່ອີໂກ ຕາມທີ່ຜົນອອກມາ ພີ່ນ້ອງ ກໍຄືເຈັບຮວງໄຂ່ ບໍ່ແມ່ນເຈັບຮວງໄຂ່ ກໍຄືມີຖົງນ້ຳໃນຮວງໄຂ່ ທ່ານໝໍເພິ່ນວ່າມີຖົງນ້ຳໃນຮວງໄຂ່ ຍ້ອນມັນເກີດ ຍ້ອນຫຍັງຈຶ່ງເກີດຖົງນ້ຳໃນຮວງໄຂ່ ກໍຄືກົດໄຫຼຍ້ອນ ເພິ່ນວ່າເກີດຈາກກົດໄຫຼຍ້ອນ ແລ້ວກໍເກີດອັນນັ້ນ ບ່າວຕູນອາດຈະອະທິບາຍບໍ່ຖືກກັນນະ ແຕ່ກໍປະມານນັ້ນທີ່ເຮົາໄດ້ຍິນມາ ແລ້ວກໍບ່າວຕູນຖາມວ່າເປັນຫຍັງຈຶ່ງອັນນີ້ເຈັບຄໍ ເປັນຫຍັງຈຶ່ງເຈັບຄໍ ທ່ານໝໍເພິ່ນວ່າເປັນນຳເຮົາບໍ່ໄດ້ດູແລຮັກສາ ມັນຈຶ່ງເປັນ ບໍ່ໄດ້ດູແລຮັກສາ ມັນຈຶ່ງເປັນ ຍາວນານເນາະ ແມ່ນ ປ່ອຍໄວ້ຍາວນານ ບໍ່ໄດ້ຮັກສາຕັ້ງແຕ່ ແມ່ນ ເລີ່ມ ແມ່ນ ບໍ່ໄດ້ຮັກສາຕັ້ງແຕ່ຕອນນັ້ນມາ ແລ້ວກໍເພິ່ນວ່າມັນ ມັນມີໂອກາດເປັນໄດ້ເກືອບທຸກຄົນຫັ້ນແຫຼະ ຖ້າບໍ່ຮັກສາ ເປັນເບິດທຸກຄົນ. ແຕ່ວ່າອະບິດານມັນມີທຸກຄົນນະ. ແມ່ນໆ. ແຕ່ວ່າຄັນເຮົາອັນນີ້ໜ້ອຍໜຶ່ງກໍອັກເສບຂຶ້ນມາ. ແມ່ນ ໆ ສາມາດເປັນໄດ້. ໂອເຄພີ່ນ້ອງ ໄປເດີນທາງພີ່ນ້ອງເອີຍ ກໍຈະໄດ້ເດີນທາງກັບກ່ອນພີ່ນ້ອງ. ກໍສຳລັບຄລິບນີ້ ບ່າວຕູນ ແລ້ວກໍທີມງານກໍຈະໄດ້ຈົບຄລິບໄປເທົ່ານີ້ກ່ອນເດີພີ່ນ້ອງເດີ. ຈັ່ງໃດກໍຂໍໂທດຂໍອະໄພຖ້າຜິດພາດປະການໃດເນາະ. ກໍຈັ່ງໃດກໍຝາກເປັນແຮງໃຈໃຫ້ທີມງານຂອງພວກເຮົາ ຈະເດີນທາງໄປທາງໃດ ຫຼັງຈາກໄປສົ່ງທາງນ້ອງບອງ ແລ້ວກໍປ້າບວນ ກໍຢ່າລືມຕິດຕາມທຸກຊ່ອງທາງພີ່ນ້ອງເນາະ. ໄປພີ່ນ້ອງ ເຈີກັນຄລິບຕໍ່ໄປເດີ. ຄລິບນີ້ສະບາຍດີເດີ. ໄປ ເຈີກັນໃນຄລິບຕໍ່ໄປພີ່ນ້ອງ. ໄປ ເດີນທາງເຮົາ ໄປ ຂຶ້ນລົດ.